ະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທຸກທ່ານເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ເຈົ້າ, ພົບກັນເປັນປະຈຳທຸກໆທ້າຍອາທິດເຊັ່ນນີ້, ວັນເສົາ ແລະ ວັນທິດ, ພົບກັບລາຍການຂອງເຮົາ ໄດ້ນຳເອົາຂໍ້ມູນຂ່າວສານຫຼາກຫຼາຍເລື່ອງລາວທີ່ເກີດຂຶ້ນໃນສັງຄົມໃນໄລຍະອາທິດທີ່ຜ່ານມາ ມາເລົ່າຕໍ່ທ່ານຜູ້ຊົມ. ເຈົ້າ. ໜຶ່ງອາທິດຜ່ານໄປເນາະທ່ານຜູ້ຊົມ. ພົບກັນໃນອາທິດນີ້ ຖືວ່າຍັງຢູ່ໃນທ່າມກາງບັນຍາກາດຂອງການຈັດກິດຈະກຳໃນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ, ຫຼັງຈາກທີ່ມີການສະເຫຼີມສະຫຼອງທັງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ, ແຕ່ວ່າໃນເດືອນນີ້ ເດືອນມິຖຸນາ ຖືວ່າຍັງເປັນເດືອນຂອງການປູກຕົ້ນໄມ້ຢູ່. ຫຼາຍພາກສ່ວນຍັງຄົງສືບຕໍ່ໃນການຈັດກິດຈະກຳດັ່ງກ່າວນີ້. ເຈົ້າ, ເພາະວ່າເດືອນມິຖຸນາເປັນເດືອນທີ່ເປີດສຳລັບການປູກຕົ້ນໄມ້ແຫ່ງຊາດ ພຸ້ນແຫຼະ ຈົນໄປຮອດເດືອນຕຸລາ ໝົດ ໄລຍະນີ້ແມ່ນລະດູຝົນ ແມ່ນລະ ເດ້ ເໝາະແກ່ການປູກເນາະ. ໃນໄລຍະໝົດຝົນຈຶ່ງເຊົາປູກ, ແຕ່ວ່າຕ້ອງໄດ້ບູລະນະຮັກສາຄືນໃໝ່ ເຈົ້າ ຕົ້ນໄມ້ກໍໄດ້. ເຈົ້າ ແລະ ພົບກັນໃນອາທິດນີ້ ເຮົາມີຂໍ້ມູນມາເລົ່າຕໍ່ທ່ານຜູ້ຊົມ, ໂດຍສະເພາະກໍແມ່ນບັນດາກິດຈະກຳດີໆທີ່ເກີດຂຶ້ນ ໂດຍທາງສະຖານທູດໄທໄດ້ຮ່ວມກັບທາງບັນດາຜູ້ປະກອບການຈາກປະເທດໄທ ທີ່ມາດຳເນີນທຸລະກິດໃນລາວ ໄດ້ຮ່ວມກັນຈັດກິດຈະກຳໃນໂຄງການ ກວດ ແລະ ຮັກສາສຸຂະພາບແຂ້ວໃຫ້ແກ່ພະສົງສາມະເນນໃນຈຳນວນ 999 ອົງ ຢູ່ທີ່ວັດອົງຕື້. ປ້າ ຈຳນວນ 999 ອົງ ອັນນີ້ເປັນພະສົງສາມະເນນ ກວດສຸຂະພາບແຂ້ວເນາະ, ບໍ່ວ່າຈະເປັນກວດຫີນປູນບໍ ປົວແຂ້ວແມງບໍ ທັງກວດທັງປົວ ແລະ ນອກຈາກພະສົງສາມະເນນແລ້ວເນາະ ພາຍໃນງານໃນເທື່ອນີ້ ເພິ່ນຍັງເປີດໃຫ້ກັບຄົນທາງນອກໄດ້ມາຮ່ວມໃຊ້ບໍລິການນຳ. ໝາຍຄວາມວ່າຜູ້ທີ່ເຮັດວຽກຢູ່ໃນວັດວາອາຮາມບໍ ຫຼືວ່າຢູ່ບ້ານເຮືອນໃກ້ຄຽງ ກໍແມ່ນສາມາດໄປກວດສຸຂະພາບແຂ້ວໄດ້. ເຈົ້າ. ນອກຈາກກິດຈະກຳຂອງການກວດ ແລະ ຮັກສາສຸຂະພາບແຂ້ວແລ້ວ, ທາງສະຖານທູດໄທຍັງໄດ້ຈັດກິດຈະກຳໃນການມອບພ້ອມທັງຕິດຕັ້ງຖັງນ້ຳ ແລະ ເຄື່ອງສູບນ້ຳ ພ້ອມກັບໄດ້ມອບເຄື່ອງໃຊ້ອຸປະກອນການຮຽນການສຶກສາໃຫ້ແກ່ທາງໂຮງຮຽນສຶກສາພິເສດ, ໂດຍແມ່ນທາງສະຖານທູດໄທປະຈຳລາວໄດ້ຈັດກິດຈະກຳດັ່ງກ່າວນີ້ຂຶ້ນມາ. ເຈົ້າ. ເປັນກິດຈະກຳທີ່ສ້າງໃຫ້ສັງຄົມໄດ້ຮັບຮູ້ຫຼາຍຂຶ້ນ, ເພາະວ່າການຊ່ວຍເຫຼືອສັງຄົມຢູ່ ນະ ຈຸດນີ້ກໍມີຫຼາຍພາກສ່ວນ, ມີທັງຜູ້ທີ່ດຳເນີນທຸລະກິດຢູ່ໃນລາວ ກໍແມ່ນຮ່ວມມືກັນໃນການທີ່ຈະສ້າງຂະບວນການດັ່ງກ່າວນີ້. ເຈົ້າ ແລະ ພ້ອມດຽວກັນນີ້ ເລື່ອງທີສາມໃນອາທິດນີ້ມີຂໍ້ມູນມາເລົ່າ, ໂດຍສະເພາະກໍແມ່ນໄລຍະນີ້ແລ້ວ ເຫັນວ່າໂຮງຮຽນ ໂດຍສະເພາະແມ່ນໃນລະດັບປະຖົມລົງມານີ້ ຖືວ່າພັກຮຽນແລ້ວ. ເຈົ້າ. ໃນລະດັບມັດທະຍົມ, ມັດທະຍົມຕົ້ນ, ມັດທະຍົມປາຍນີ້ ກໍແມ່ນກຳລັງກະກຽມໃນການສອບເສັງແບບຂຸ້ນຂ້ຽວເລີຍ ໃນໄລຍະຂອງເດືອນມິຖຸນານີ້ ແລະ ພ້ອມດຽວກັນນີ້ ໃນໄລຍະພັກຮຽນ ທ່ານຜູ້ຊົມທ່ານໃດທີ່ຍັງບໍ່ຮູ້ວ່າຈະເອົາລູກເອົາຫຼານໄປຮຽນໃສ, ຈະໄປຈັດກິດຈະກຳຫຍັງ, ໄປຮ່ວມກັນຮຽນກັນສ້າງກິດຈະກຳຫຍັງໃນໄລຍະພັກແລ້ງ, ມີກິດຈະກຳດີໆມາເລົ່າຕໍ່ທ່ານຜູ້ຊົມ. ເຈົ້າ, ເພາະວ່າໃນລະຫວ່າງວັນທີ 3 ຫາວັນທີ 7 ມິຖຸນາທີ່ຜ່ານມານີ້ ທາງໂຮງຮຽນພອນສະຫວັນຊົນເຜົ່າກຽມພາບແຫ່ງຊາດ ຮ່ວມກັບໂຮງຮຽນກຽດຕິສັກນານາຊາດຕາງໜ້າໃຫ້ລັດຖະບານລາວ ແມ່ນຈັດກິດຈະກຳອາຊຽນຊັມເມີແຄມຂຶ້ນ ຢູ່ທີ່ສວນພູໄທທີລະ. ເພາະວ່າໄດ້ມີບັນດາປະເທດໃນສະມາຊິກອາຊຽນນີ້ເຂົ້າຮ່ວມເຈັດປະເທດ ໄດ້ເຂົ້າຮ່ວມໃນງານດັ່ງກ່າວນີ້ ຖືວ່ານັກຮຽນກໍປະມານ 60 ກວ່າຄົນທີ່ເຂົ້າຮ່ວມໃນຂະບວນການດັ່ງກ່າວນີ້. ໝາຍຄວາມວ່າກິດຈະກຳນີ້ຈະເປັນການຖອດຖອນບົດຮຽນ ແລກປ່ຽນຄວາມຮູ້ສຳລັບນັກຮຽນໃນຂົງເຂດອາຊຽນ, ແຕ່ວ່າມີແຕ່ເຈັດປະເທດໃນສະມາຊິກອາຊຽນນີ້ເຂົ້າຮ່ວມເທົ່ານັ້ນ. ເພາະວ່າທຳມະດາຈະມີພຽງ 11 ປະເທດເຂົ້າຮ່ວມ, ແຕ່ວ່າປີນີ້ເພິ່ນຈັດມີແຕ່ເຈັດປະເທດເທົ່ານັ້ນ. ນີ້ກໍຖືວ່າເປັນອີກໜຶ່ງກິດຈະກຳດີໆທີ່ຈະມາເລົ່າຕໍ່ທ່ານຜູ້ຊົມໃນອາທິດນີ້. ທຳອິດນີ້ເຮົາມາເບິ່ງກັນທີ່ເລື່ອງຂອງທາງສະຖານທູດໄທໄດ້ຮ່ວມກັບທາງຜູ້ປະກອບການ ໄດ້ຮ່ວມກັນຈັດກິດຈະກຳໃນໂຄງການກວດ ແລະ ຮັກສາສຸຂະພາບແຂ້ວໃຫ້ກັບບັນດາພະສົງສາມະເນນ, ເຊິ່ງການຈັດກິດຈະກຳດັ່ງກ່າວນີ້ແມ່ນໄດ້ມີຂຶ້ນຢູ່ທີ່ວັດອົງຕື້ ທີ່ນະຄອນຫຼວງວຽງຈັນ ໃນມື້ວັນທີ 5 ມິຖຸນາທີ່ຜ່ານມານີ້ ໃນເວລາເລີ່ມຕັ້ງແຕ່ 8 ໂມງເຊົ້ານີ້ເປັນຕົ້ນໄປເນາະ, ໂດຍທາງທ່ານ ກຽດຕິຄຸນ ຊາດປະເສີດ ເອກອັກຄະລັດຖະທູດໄທທີ່ນະຄອນຫຼວງວຽງຈັນ ແລະ ພັນລະຍາ ໄດ້ເຂົ້າຮ່ວມໃນພິທີເປີດໂຄງການບໍລິການທັນຕະກຳ ເພື່ອຖວາຍແດ່ພະສົງ ແລະ ສາມະເນນ ເນື່ອງໃນໂອກາດພະລາຊະພິທີບໍລົມລາຊາພິເສກ ພຸດທະສັກກະລາດ 2562 ແລະ ທັງເປັນວັນຂອງການສະເຫຼີມສະຫຼອງພະຊົນພັນສາຂອງສົມເດັດພະນາງເຈົ້າພະບໍລົມລາຊິນີ ປະຈຳປີພຸດທະສັກກະລາດ ພ.ສ. 2562 ຢູ່ທີ່ວັດອົງຕື້ມະຫາວິຫານ ນະຄອນຫຼວງວຽງຈັນ. ໂດຍຝ່າຍໄທນັ້ນມີທ່ານຜູ້ຊ່ວຍສາດສະດາຈານທັນຕະແພດ ກໍຄື ດຣ. ສຸສິດ ພູນທອງ ຄະນະບໍດີທັນຕະແພດສາດ ຈຸລາລົງກອນມະຫາວິທະຍາໄລ ແລະ ຝ່າຍລາວນີ້ມີພະອາຈານໃຫຍ່ ປອ ພວງປະລິສັກ ພູມມະວົງ ຜູ້ອຳນວຍການວິທະຍາໄລສົງ ແລະ ເຈົ້າອາວາດວັດອົງຕື້. ສຳລັບໂຄງການບໍລິການທັນຕະກຳເພື່ອຖວາຍແດ່ພະສົງ ແລະ ສາມະເນນ ເນື່ອງໃນໂອກາດຂອງການສະເຫຼີມສະຫຼອງພະລາຊາພິທີບໍລົມລາຊາພິເສກ ໃນພຸດທະສັກກະລາດ 2562 ແລະ ທັງເປັນວັນສະເຫຼີມສະຫຼອງພະຊົນມະພັນສາ ສົມເດັດພະນາງເຈົ້າພະບໍລົມລາຊິນີ ປະຈຳປີພຸດທະສັກກະລາດ 2562. ນອກຈາກຝ່າຍໄທແລ້ວກໍຍັງມີຝ່າຍລາວເຂົ້າຮ່ວມ, ໂດຍໃນການຈັດກິດຈະກຳດັ່ງກ່າວນີ້ ຫຼັກໆເລີຍເພິ່ນຈັດຂຶ້ນມານີ້ກໍແມ່ນເພື່ອເປັນການ ເອີ້ນວ່າສ່ວນໜຶ່ງກໍແມ່ນເພື່ອເປັນການສ້າງບຸນກຸສົນນຳອີກ ໃຫ້ແກ່ບໍ່ວ່າຈະເປັນພະສົງສາມະເນນ ຫຼືວ່າບັນດາຜູ້ທີ່ຢູ່ບໍລິເວນໃກ້ຄຽງຫັ້ນ ໃນມື້ນັ້ນໄດ້ມີການເຂົ້າຮ່ວມໃນກິດຈະກຳຂອງການກວດແຂ້ວຟຣີ ຮັກສາສຸຂະພາບແຂ້ວຟຣີ. ເຈົ້າ, ກໍຖືວ່າເປັນການຮັກສາສຸຂະພາບໃນໂພງປາກ ໃຫ້ກັບບັນດາພະສົງສາມະເນນຢູ່ທີ່ວັດອົງຕື້ ແລ້ວກະວັດອ້ອມຂ້າງ. ທ່ານໃດທີ່ຮູ້ ຫຼືວ່າພະສົງໃດທີ່ຮູ້ ກໍເພິ່ນກະເຊີນຊວນກັນເຂົ້າມາ ເພາະວ່າເປັນກິດຈະກຳໜຶ່ງທີ່ສ້າງໃຫ້ເຫັນເຖິງການຮັກສາສຸຂະພາບ. ບາງເທື່ອພະສົງສາມະເນນອາດຈະບໍ່ທັນມີເວລາໄປຄລີນິກປົວແຂ້ວບໍ ຫຼືວ່າບໍ່ສະດວກໃນການໄປ. ອັນນີ້ຖືວ່າເປັນກິດຈະກຳທີ່ເລັງເຫັນຄວາມສຳຄັນແທ້ໆ ກ່ຽວກັບການຮັກສາສຸຂະພາບໃນໂພງປາກ. ເຈົ້າ, ແລະ ເຮົາມີຄຳໃຫ້ສຳພາດມານຳສະເໜີຕໍ່ທ່ານຜູ້ຊົມ. ທາງ SCG ก็มีความยินดีเป็นอย่างมากนะครับ ที่ได้มีโอกาสสนับสนุนกิจกรรมทันตกรรมพระภิกษุสงฆ์ 999 รูปที่ทำในครั้งนี้นะครับ ผมคิดว่าเป็นมหากุศล เป็นบุญครั้งยิ่งใหญ่นะครับ ที่เราได้ร่วมกับทางสถานทูตไทยนะครับ ใน สปป ลาว ที่จัดกิจกรรมครั้งนี้ขึ้นมา SCG เราก็เป็นผู้สนับสนุนในแง่ที่ให้ค่าใช้จ่ายนะครับ ในส่วนที่เป็นค่าวัสดุนะครับ ค่าที่พัก ค่าอำนวยความสะดวกต่างๆ นะครับ เป็นเงินทั้งสิ้นนะครับ 850,000 บาทนะครับ ในการใช้จ่ายครั้งนี้นะครับ ก็ถือว่าเป็นผู้ร่วมทำบุญนะฮะ ซึ่งทางสถานเอกอัครราชทูตก็ได้ขอการสนับสนุนไปยังบริษัทเอกชนต่างๆ โดยเฉพาะที่มีธุรกิจอยู่ใน สปป ลาว รวมทั้งประชาชนชาวไทยทั่วไป ว่าเรามีโครงการเนี้ยนะฮะ ก็อยากจะขอการสนับสนุนมาร่วมกันเพื่อจัดให้ดี ซึ่งเราก็โชคดี แล้วก็ที่สำคัญเนี่ย ผมว่าเป็นพระบารมีนะครับ ของพระองค์ท่านด้วยที่ทำให้พอบอกกล่าวโครงการนี้ไป ทุกคนก็มีความรู้สึกอยากร่วม อยากสนับสนุน เพราะเห็นว่าเป็นโຄรงการที่ดีนะครับ โดยเฉพาะอย่างยิ่งบริษัท SCG เนี่ย ผมก็ต้องถือว่าเป็นผู้สนับสนุนรายใหญ่ที่ทำให้การดำเนินการเนี่ยราบรื่นขึ้นเยอะนะฮะ นอกจากนั้นก็ยังมีนะฮะ บริษัทต่างๆ นะฮะ ตามโลโก้ที่เราได้นำมา ได้แสดงความขอบคุณเนี่ย ก็ได้มีส่วนร่วมช่วยกันนะครับ รວມທັງປະຊາຊົນທົ່ວໄປ ທຳໃຫ້ເກີດໂຄງການດີໆ ໃນວັນນີ້ຂຶ້ນຄັບ. ຂໍຈະເລີນພອນ. ສຳລັບໂຄງການນີ້ຖືວ່າເປັນໂຄງການນິມິດໝາຍອັນດີ. ຄຳວ່າດີນີ້ກໍເຊື່ອແນ່ວ່າພວກເຮົາຕ້ອງຮູ້ວ່າມັນເປັນຜົນປະໂຫຍດທີ່ໄດ້ຕໍ່ກິດຈະກຳນີ້. ຜົນປະໂຫຍດທີ່ໄດ້ ບັນຫາໃຫຍ່ໆ ກໍຄື ໜຶ່ງ ເຮັດໃຫ້ສອງຊາດ ສອງພັກສອງລັດ ລະຫວ່າງລັດຖະບານ ສປປ ລາວ ແລ້ວກໍລາຊະອານາຈັກໄທ ໂດຍກະຊວງທີ່ຮັບຜິດຊອບກໍຄືກະຊວງສາທາລະນະສຸກ ຈະໄດ້ມີການແລກປ່ຽນບົດຮຽນ ແລ້ວກໍເຮັດໃຫ້ວິຊາການກ່ຽວກັບທັນຕະແພດນີ້ດີຂຶ້ນ ແລ້ວກໍມີບົດບາດຜັນຂະຫຍາຍ ເຮັດໃຫ້ສັງຄົມຮັບຮູ້ກ່ຽວກັບສຸຂາພະລານາໄມ ກ່ຽວກັບສຸຂະພາບແຂ້ວຟັນ. ເປັນບັນຫາທີ່ລົງເລິກຕໍ່ພະສົງສາມະເນນ ຫຼືວ່າບັນດາປະຊາຊົນຢູ່ອ້ອມຂ້າງທີ່ມີເງື່ອນໄຂໄດ້ເຂົ້າຮ່ວມໂຄງການນີ້. ກໍຄືວັດຖຸປະສົງນີ້ແມ່ນວັດເຈັດວັດ ທີ່ຢູ່ໃນອ້ອມຄູເມືອງເກົ່າຂອງອານາຈັກລ້ານຊ້າງ ແລະຈາກຫັ້ນກໍມີນັກສຶກສາວິທະຍາໄລສົງ ແລະມີນັກສຶກສາ ມ.ປາຍ ໂສກປາຫຼວງ ມີນັກສຶກສາ ມ.ປາຍ ມ.ຕົ້ນ ຂອງດົງໂດກ. ອັນນີ້ເປັນສິ່ງທີ່ໄດ້ກໍຄືເຮັດໃຫ້ຫ້າຫຼັກມູນການສຶກສາຕາມບົດບາດຂອງກະຊວງສຶກສານີ້ໃຫ້ຄົບ ກ່ຽວກັບຫ້າຫຼັກມູນ ດັ່ງທີ່ພວກເຮົາຮູ້ວ່າ ຫຼັກມູນຂອງການສຶກສານັບຕັ້ງແຕ່ກາຍະສຶກສາ, ປັນຍາສຶກສາ, ສີລະສຶກສາ. ອັນນີ້ກໍຖືວ່າກາຍະສຶກສາກ່ຽວກັບສຸຂະພາບ. ອັນນີ້ກໍຄືຜົນໄດ້ຮັບຈາກນັ້ນ ກໍເຮັດໃຫ້ບັນຍາກາດຂະບວນການຮຽນການສອນ ຂະບວນການການມີສ່ວນຮ່ວມທີ່ສະແດງເຖິງຄວາມສຳພັນ ແລະ ໄມຕີ ລະຫວ່າງສອງສາສະໜາ ກໍຄືພຸດທະສາສະໜາຂອງລັກສະນະຄວາມເປັນຊາດລາວ ແລະ ກໍພຸດທະສາສະໜາວິຖີຊີວິດຂອງຄວາມເປັນຊາດໄທ. ສະນັ້ນໃນໂຄງການໂຕນີ້ຖືວ່າເປັນປະໂຫຍດທີ່ສຸດ ແລະ ເປັນໂອກາດອັນດີທີ່ສຸດ ຕໍ່ໝາກຜົນສຳເລັດລະຫວ່າງພະສົງອົງສາມະເນນ ພາຍໃຕ້ການເອື້ອອຳນວຍຄວາມສະດວກຈາກພາກລັດ ກໍຄືໃຫ້ສອດຄ່ອງຕາມລະບຽບກົດໝາຍທີ່ກ່ຽວຂ້ອງ. ທ່ານຜູ້ຊົມ, ຈາກນີ້ໄປນະ ເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະທີສອງຂອງລາຍການ. ຍັງມີອີກໜຶ່ງເລື່ອງດີໆທີ່ຈະມາເລົ່າຕໍ່ທ່ານຜູ້ຊົມ, ນັ້ນກໍຄືເລື່ອງຂອງການມອບຖັງນ້ຳພ້ອມກັບເຄື່ອງຈັກສູບນ້ຳໃຫ້ກັບໂຮງຮຽນພິເສດ ໃນໂອກາດທີ່ທາງສະຖານທູດໄທໄດ້ຈັດກິດຈະກຳດັ່ງກ່າວນີ້ຂຶ້ນມາ.